ຫ້າເຄັດລັບການຮຽນເກັ່ງ. ເຄັດລັບອັນທີໜຶ່ງແມ່ນເຮົາຕ້ອງມີການຕັ້ງເປົ້າໝາຍວ່າເຮົາຢາກໄປເຖິງລະດັບໃດເນາະ, ຢາກຮອດທີ່ໃດ ແລະ ເຄັດລັບອັນທີສອງແມ່ນຕ້ອງມີການວາງແຜນວ່າເຮົາຈະຕ້ອງໄປແນວໃດ, ຈະຕ້ອງເຮັດແນວໃດຈຶ່ງຈະຮອດເປົ້າໝາຍໄດ້ເນາະ. ແລະ ເຄັດລັບອັນທີສາມເປັນເຄັດລັບການສ້າງນິໄສ. ເມື່ອເຮົາມີເປົ້າໝາຍ, ມີການວາງແຜນແລ້ວ, ຕ້ອງມີການດຳເນີນການຢ່າງຕໍ່ເນື່ອງ, ການປະຕິບັດຢ່າງຕໍ່ເນື່ອງ ເພື່ອໃຫ້ມັນກາຍເປັນນິໄສເນາະ. ແລະ ອັນດັບທີສີ່ ຕ້ອງມີການຊອກສະແຫວງຫາ ນອກເໜືອຈາກຕົວທີ່ຕົວເອງຄົ້ນຄວ້າ ຫຼືວ່າຕົວເອງຮູ້ແລ້ວ, ລອງທົບທວນເບິ່ງວ່າຕົວເອງຍັງບໍ່ທັນຮູ້ສິ່ງໃດເດ່ ແລ້ວໄປຄົ້ນຄວ້າຕົວນັ້ນຕື່ມເນາະ. ແລະ ເຄັດລັບອັນທີຫ້າ ແມ່ນຕ້ອງມີການແລກປ່ຽນຂໍ້ມູນຕ່າງໆ ຈາກລຸງອ້າຍເອື້ອຍນ້ອງ ທີ່ເຂົາເຈົ້າເຄີຍເປັນນັກຮຽນເກັ່ງມາແລ້ວ ໂດຍແລກປ່ຽນກ່ຽວກັບເທັກນິກການສອບເສັງ, ກ່ຽວກັບວິທີການຄົ້ນຄວ້າໃນການສອບເສັງຕ່າງໆ ໃນແຕ່ລະລະດັບເນາະ. ຢ່າລືມວ່າ ຖ້າເຮົາມີເປົ້າໝາຍ ເຮົາຕ້ອງສູ້ໃຫ້ເຖິງທີ່ສຸດ, ເຖິງວ່າຈະບໍ່ຮອດ ຈະບໍ່ເສຍດາຍເນາະ. ໂອເຄ, ຖ້າຜູ້ໃດທີ່ມັກວິດີໂອການສອນແບບນີ້ ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມເພຈນີ້ດ້ວຍເນາະ. ແລ້ວເຮົາມາພົບກັນໃນຄລິບໜ້າ.